ຮັດຄວາມດີບໍ່ໄດ້ຫວັງຢາກດັງ, ບໍ່ໄດ້ຕ້ອງການໃຫ້ຜູ້ໃດມາຍ້ອງຍໍ ຫຼື ສັນລະເສີນ, ເພາະວ່າຮູ້ຕົວເອງດີວ່າເຮັດດີເພື່ອໃຜ, ຮູ້ວ່າຜູ້ໃດທີ່ໄດ້ປະໂຫຍດໃນສິ່ງທີ່ເຮົາກຳລັງທຳ. ສຸດທ້າຍມັນຄືການເຮັດເພື່ອຕົວເອງທັງນັ້ນ. ດີຊົ່ວເຮົາຮູ້ຢູ່ແກ່ໃຈ, ເຖິງຊິມີຄົນເຫັນ ຫຼື ບໍ່ມີຄົນເຫັນກໍຕາມ. ຄຳວ່າບຸນຈະໄດ້ໜ້ອຍ ຫຼື ໄດ້ຫຼາຍ, ເຂົາວັດກັນທີ່ຄວາມປື້ມປີຕິໃຈ. ຜູ້ທີ່ຮັບຮູ້ໄດ້ວ່າເຮົາເຮັດລົງໄປ ເຮົາມີຄວາມສຸກສ່ຳໃດ, ນັ້ນກໍຄືໂຕເຮົາເອງ. ເຮັດຄວາມດີມັນກໍຄືການລົງທຶນ, ເຮົາກຳລັງລົງທຶນກັບຕົວເອງຢູ່. ເພາະສິ່ງທີ່ກຳລັງເຮັດລົງໄປມັນຄືການປູກຝັງຈິດສຳນຶກດີໆໃຫ້ກັບຕົວເອງ. ມີຄົນຊິບໍ່ເຫັນດີ, ບໍ່ມັກ ຫຼື ບໍ່ຖືກໃຈເຂົາ, ກໍບໍ່ໄດ້ມີຜົນຕໍ່ໂຕເຮົາ. ສິ່ງທີ່ເຮົາເຮັດເຮົາກະທຳຕ່າງຫາກ ມີຜົນຕໍ່ຄວາມສຸກ, ຄວາມສຳເລັດຂອງໂຕເຮົາເອງ, ທັງໃນປັດຈຸບັນ ແລະ ກໍໃນອະນາຄົດ. ການທີ່ເຮົາຈະມີຄວາມສຸກໃນປັດຈຸບັນໄດ້, ເຮົາຕ້ອງປ່ອຍວາງ, ປ່ອຍວາງຕໍ່ຄວາມຄິດເຫັນຂອງຜູ້ອື່ນ, ປ່ອຍວາງຈາກອະດີດທີ່ເຄີຍຜິດພາດ, ປ່ອຍວາງຈາກຄວາມກັງວົນໃນອະນາຄົດ. ຄຳວ່າປ່ອຍວາງ ຄືການປ່ອຍວາງທາງໃຈ, ບໍ່ຕ້ອງເອົາໃຈເຮົາໄປຍຶດໃຫ້ມັນໜັກ, ເພາະໃຈທີ່ມັນໜັກ, ມັນໜ່ວງ, ມັນເຮັດໃຫ້ຄວາມສຸກໃນປັດຈຸບັນເຮົາຫາຍໄປ, ເຮັດໃຫ້ເຮົາບໍ່ສາມາດເຮັດທຸກຢ່າງໄດ້ເຕັມທີ່ໃນປັດຈຸບັນຂະນະທີ່ເຮົາເປັນ. ຈົ່ງປ່ອຍວາງທາງໃຈ ແລະ ລົງມືເຮັດປັດຈຸບັນໃຫ້ດີທີ່ສຸດ. ຜົນມັນມາຈາກການລົງມືທຳຂອງມື້ນີ້, ທັງທາງໂລກ ແລະ ທາງທຳ, ເພາະທາງໂລກ ແລະ ທາງທຳເປັນເລື່ອງດຽວກັນ. ທຸລະກິດກັບຈິດໃຈຕ້ອງໄປຄູ່ກັນ, ຄືການຮັກສາກາຍ, ວາຈາ, ໃຈ, ບໍ່ໃຫ້ຜິດພາດ, ບໍ່ໃຫ້ຊີວິດມີຮອຍຮົ່ວ, ບໍ່ທຸສິນ, ບໍ່ເຮັດທາງມາຂອງຊັບໃຫ້ຮົ່ວໄຫຼ, ໂດຍການເອົາສັງຂານໄປຖະຫຼົ່ມ, ເອົາຊັບໄປທະລາຍ, ແລະ ກໍສັງລວມກາຍ, ວາຈາ, ໃຈ, ບໍ່ໃຊ້ຄຳເວົ້າ ແລະ ການກະທຳໄປບຽດບຽນຜູ້ອື່ນ ທີ່ມັນຈະເປັນເຫດນຳຄວາມທຸກຮ້ອນເຂົ້າມາສູ່ຕົວເອງ. ການທີ່ເຮົາບໍ່ໄປບຽດບຽນໃຜທາງຄຳເວົ້າ ແລະ ການກະທຳ, ໂຕເຮົາເອງກໍຈະບໍ່ຖືກບຽດບຽນເຊັ່ນດຽວກັນ. ເອົາຊີວິດທີ່ມີຄ່າ, ເອົາເວລາທີ່ຍັງເຫຼືອ, ມຸ່ງພັດທະນາຄວາມສຸກ ແລະ ຄວາມສຳເລັດຂອງຕົວເອງ. ນີ້ຈຶ່ງເອີ້ນວ່າການໃຊ້ຊີວິດຢ່າງຄຸ້ມຄ່າ. ບໍ່ຕ້ອງໄປເສຍເວລາໃນສິ່ງທີ່ບໍ່ໄດ້ກໍ່ໃຫ້ເກີດຄວາມສຸກໃນຊີວິດ.